ລິບນີ້ຊິພາມາຟາດເຂົ້າພີ່ນ້ອງ. ອຸ້ຍ ຂ້ອຍແບບຢາກເຮັດທີ່ສຸດຄລິບນີ້ນະພີ່ນ້ອງເອີຍ. ຮູ້ສຶກວ່າຕື່ນເຕັ້ນແຮງຂະໜາດຕອນນີ້ນະ. ກາບສະບາຍດີພໍ່ແມ່ພີ່ນ້ອງເບິດທຸກທ່ານທີ່ກຳລັງຮັບຊົມຢູ່ໃນຕອນນີ້. ຍິນດີຕ້ອນຮັບພໍ່ແມ່ພີ່ນ້ອງເຂົ້າສູ່ຊ່ອງຄຸນລາມ XTD ວິຖີຊີວິດແບບບ້ານໆ ພໍ່ແມ່ພີ່ນ້ອງເອີຍ. ຄລິບນີ້ຊິພາມາຟາດເຂົ້າພີ່ນ້ອງ. ອຸ້ຍ ຂ້ອຍແບບຢາກເຮັດທີ່ສຸດຄລິບນີ້ນະພີ່ນ້ອງເອີຍ. ຮູ້ສຶກວ່າຕື່ນເຕັ້ນແຮງຂະໜາດຕອນນີ້ນະ. ພວກຂ້ອຍກໍບໍ່ໄດ້ສຳຜັດບັນຍາກາດແບບນີ້ມາ ໂອ້ ເກືອບ 20 ປີແລ້ວພີ່ນ້ອງ. ເຄີຍຟາດເຂົ້າຕັ້ງແຕ່ນ້ອຍໆພຸ້ນພີ່ນ້ອງ ແຕ່ຄາວຢູ່ບ້ານ. ຫຼັງຈາກນັ້ນກໍບໍ່ເຄີຍໄດ້ຟາດເລີຍພີ່ນ້ອງ. ພໍດີມື້ນີ້ຖືວ່າໂອກາດດີພີ່ນ້ອງ ໂອກາດດີ ເຮົາກໍຂົນເຂົ້າຂຶ້ນມາແລ້ວ ກ່ຽວຊຸດແລກນີ້ ຄິດຈະກິນເຂົ້າໃໝ່ແດ່ ແຕ່ວ່າຄັນຊິໄປປັ່ນກໍມັນກໍກະເທີນເນາະ ມັນໜ້ອຍນາ ກໍເລີຍແບບຂໍພໍ່ເຖົ້າແມ່ເຖົ້າວ່າ ຂໍຟາດເອົາຊະ ຊຸດນີ້ຟາດເອົາ ແລ້ວກໍຍັງມາຖ່າຍຄລິບໃຫ້ພີ່ໃຫ້ນ້ອງເບິ່ງເນາະ ບັນຍາກາດໃນການຟາດເຂົ້ານີ້ເປັນແບບໃດເນາະ. ເພາະວ່າຂ້ອຍເຊື່ອເລີຍວ່າໄວລຸ້ນສະໄໝນີ້ນີ້ເຮັດບໍ່ເປັນເລີຍ ແລ້ວກໍບໍ່ເຄີຍເຫັນອີກ ໂດຍສະເພາະແຖວໃນເມືອງພຸ້ນ ກໍຊິບໍ່ຮູ້ເລີຍແຫຼະພີ່ນ້ອງ. ດຽວຄລິບນີ້ເຮົາຊິມາເຮັດໃຫ້ເບິ່ງເນາະ ແລ້ວກໍຊິຟາດເຂົ້າໄປພ້ອມເນາະ ແລ້ວກໍຊິມາເລົ່າບັນຍາກາດຄວາມຫຼັງເນາະ ວ່າຕັ້ງແຕ່ຄາວເຮົາຟາດເຂົ້າຕະກີ້ ມັນມ່ວນແບບໃດ ມ່ວນແບບໃດ ແບບໃດເນາະ ແລ້ວກໍຊິເລົ່າບັນຍາກາດເກົ່າໆ ຕັ້ງແຕ່ຄາວພໍ່ຄາວແມ່ເຮົາພຸ້ນນາ ເພາະວ່າເພິ່ນກໍເຄີຍເລົ່າໃຫ້ຂ້ອຍຟັງຢູ່ ສະໄໝຕະກີ້ໄປຟາດເຂົ້າ ໂອ້ຍ ລົມສາວມ່ວນຊະໄດ໋ພີ່ນ້ອງ ຕັ້ງແຕ່ສະໄໝໃຕ້ຕະກຽງພຸ້ນນາ ໃຕ້ຕະກຽງລົມສາວພຸ້ນນາ. ຖ້າພ້ອມແລ້ວ ເຮົາໄປຕິດຕາມຮັບຊົມກັນເລີຍພີ່ນ້ອງ ໄປ. ຫຼາຍຄົນເຫັນແລ້ວກໍອາດຊິສົງໄສນະວ່າ ເອົ້າ ເຂົ້າຄືເຮັດເປັນກຳຈັ່ງຊີ້ ແລ້ວກໍເຂົ້າຫາກັບຟາດນີ້ຄືໄດ້ກອງໃຫຍ່ແທ້. ເລື່ອງລາວມັນເປັນແບບນີ້ພີ່ນ້ອງ ສາເຫດທີ່ເຮົາເຮັດເປັນກຳແບບນີ້ກໍຄື ໄຮ່ທີ່ເຮົາກ່ຽວມື້ນັ້ນນະ ມັນຍັງມີນ້ຳຢູ່ພີ່ນ້ອງ ແລ້ວມັນກໍຄ່ອນຂ້າງສ່ຽງກັບຝົນຕົກຮຳແດ່ຊີ້ນະ. ທີ່ເຮົາເຮັດເປັນກຳແບບນີ້ກໍຄືມັນແຫ້ງໄວເນາະ ມັນແຫ້ງໄວ ເວລາມັນຖືກຝົນຖືກຫຍັງກໍໄດ້. ຖ້າເຮົາເຮັດເປັນຜ່ອນຈັ່ງຊີ້ ມັນນານແຫ້ງພີ່ນ້ອງ. ແລ້ວກໍສາເຫດທີ່ເຂົ້າເຮົາມັນກອງໃຫຍ່ນີ້ ຄືແບບເຂົ້າທີ່ເຮົາຟາດແຕ່ເຊົ້າແລ້ວພີ່ນ້ອງ ເຮົາຟາດແຕ່ເຊົ້າແລ້ວ ແຕ່ວ່າເຮົາມາຖ່າຍຄລິບຕອນແລງເນາະ ເພາະວ່າຢາກໃຫ້ພີ່ນ້ອງເຫັນກອງເຂົ້າໃຫຍ່ ມັນຊິງາມກວ່າເນາະພີ່ນ້ອງເນາະ. ເລື່ອງລາວມັນກໍສ່ຳນີ້ແຫຼະພີ່ນ້ອງ. ມາ ເຮົາມາທົບທວນຄວາມຫຼັງກັນບາດນີ້ພີ່ນ້ອງ ມາ. ພໍໄດ້ມາຈັບໄມ້ຄ້ອນຟາດເຂົ້າ ບັນຍາກາດເກົ່າໆ ມັນກໍກັບຄືນມາພີ່ນ້ອງເອີຍ. ຄິດເຫັນຕອນເຮົາຍັງນ້ອຍເນາະ ຕື່ນແຕ່ເດິກໆແລ້ວ 4 ໂມງ 5 ໂມງພຸ້ນແຫຼະ ໄປກ່ຽວເຂົ້າ ຟາດເຂົ້າ ແລ້ວກ່ອນຊິໄປໂຮງຮຽນເນາະພີ່ນ້ອງເນາະ. ໂອ້ຍ ມ່ວນຄືຫຍັງນີ້. ບັດນີ້ຫຼັງຈາກເລີກໂຮງຮຽນແລ້ວກໍຟ້າວກັບມາສູ່ກາງໄຮ່ກາງນາເຮົາຄືເກົ່າແຫຼະພີ່ນ້ອງເອີຍ ເພື່ອຈະໄປກ່ຽວເຂົ້າເນາະ ກ່ຽວເຂົ້າຟາດເຂົ້ານີ້ແຫຼະເອີຍ. ເຮັດໄດ້ຊະ ຊີວິດລູກຊາວໄຮ່ຊາວນາເນາະພີ່ນ້ອງ ຫຼັງສູ້ຟ້າໜ້າສູ້ດິນແຫຼະ ຍາມໄຮ່ຍາມນານີ້ແຮງກະຕິກ. ຄັນບໍ່ໄດ້ໄປໂຮງຮ່ຳໂຮງຮຽນນີ້ນະ ບໍ່ໄດ້ເຂົ້າເລີຍແຫຼະ ບ້ານນະ ນອນຢູ່ໄຮ່ຢູ່ນາພຸ້ນແຫຼະ ມັນລະມ່ວນແທ້ພີ່ນ້ອງ. ກາງຄ່ຳກາງຄືນນີ້ກໍ ໂອ້ຍ ໃຕ້ຕະກຽງແຫຼະພີ່ນ້ອງ ຟາດເຂົ້າເນາະ ຈົນ ໂອ້ຍ ເດິກພຸ້ນແຫຼະຈັ່ງໄດ້ນອນ. ກໍໂດຍສະເພາະມື້ໃດເດືອນແຈ້ງນີ້ແຮງຄັກພີ່ນ້ອງ ຟາດເຂົ້າຈົນທ່ຽງຄືນພຸ້ນແຫຼະ ຄືນໃດກໍ ມັນພັດມ່ວນໄດ໋ພີ່ນ້ອງເອີຍ ມ່ວນ ມ່ວນ ຍາມຟາດເຂົ້ານີ້ນະ. ອີກຢ່າງມັນກໍຖືກລະດູໜາວແດ່ພີ່ນ້ອງ ມັນໜາວ ຊ່ວງນັ້ນມັນໜາວມັນເຢັນເນາະ. ໂອ້ຍ ກ່ອນທີ່ເຮົາຊິນອນ ເຮົາກໍຕ້ອງມາຟາດເຂົ້າກັນແຫຼະ ເອົາເຮັດໃຫ້ເຫື່ອອອກນະພີ່ນ້ອງ ເຫື່ອອອກແລ້ວ ເວລາເຮົາໄປອາບນ້ຳເນາະ ມັນຈັ່ງບໍ່ໜາວເດ້ຊະ. ມື້ໃດວັນເສົາວັນທິດນີ້ກໍເອົາແລ້ວ ຖາມກັນແລ້ວເນາະ ຖາມກັນແລ້ວ ມື້ນີ້ຟາດເຂົ້ານາໃຜ ນາໃຜແລ້ວມື້ນີ້ ກຽມແລ້ວບາດນີ້ ແມ່ນໃຜເປັນເຈົ້າຂອງນານີ້ກໍກຽມເປັດກຽມໄກ່ແລ້ວ ຕຳບັກຫຸ່ງ ປີ້ງປາ ກໍວ່າກັນໄປເນາະ ໄປເປັນກຸ່ມເປັນກ້ອນ. ໂອ້ຍ ມ່ວນຄືຫຍັງນີ້ພີ່ນ້ອງເອີຍ ໄປຫາຟາດເຂົ້າ ຟາດເຂົ້າກິນຕົ້ມເປັດຕົ້ມໄກ່ ເຫຼົ້າຂາວແລ້ວເນາະ. ໂອ້ຍ ອອນຊອນເດ້. ຟາດເຂົ້າແລ້ວກໍກິນເຫຼົ້າຕໍ່ບາດນີ້ ຈົນດຶກຫົວໄຖດິນໄປພີ່ນ້ອງ. ບາງຄົນກໍເມົາແລ້ວກໍຫຼັບຄາກອງເຟືອງຫັ້ນເລີຍ. ໂອ້ ຕື່ນຂຶ້ນມາແບບ ເອົ້າ ຂ້ອຍຄືມາຢູ່ໃນນີ້ ເພິ່ນວ່າ. ເມົາຈົນລືມວ່າຕົວເອງນະມາຟາດເຂົ້າພີ່ນ້ອງ. ຟາດເຂົ້າໄປພ້ອມກໍລົມສາວໄປນຳ. ໂອ້ຍ ມ່ວນເດ້ພີ່ນ້ອງ ຮ້ອງລຳທຳເພງເນາະ. ຄິດເຫັນສະໄໝແຕ່ກີ້ແລ້ວກໍຄິດຮອດເດ້ພີ່ນ້ອງເອີຍ. ຄ່ຳມານີ້ນະ ໂອ້ຍ ສຽງຟາດເຂົ້າຖຽງໃດນີ້ກໍຕຸ້ມຕ່ຳ ຕຸ້ມຕ່ຳ ຕຸ້ມຕ່ຳນີ້ ບໍ່ໄດ້ນ້ອຍໜ້າກັນເດ້ພີ່ນ້ອງເອີຍ. ເອົາເລີຍ ເຈົ້າຟາດຂ້ອຍຟາດ ເຈົ້າຟາດຂ້ອຍຟາດ ແລ້ວຈົນດຶກພຸ້ນແຫຼະຈັ່ງໄດ້ນອນ. ມ່ວນແທ້ໃດ໋ພີ່ນ້ອງ ຄິດໄປຄິດມາແລ້ວກໍ ສະໄໝແຕ່ພໍ່ແຕ່ແມ່ແຮງກະຕິກເພິ່ນເລົ່າໃຫ້ຟັງນະພີ່ນ້ອງເອີຍ. ໄປຝຶກຟາດເພິ່ນກໍໄປກາງຄືນໃດ໋ ກາງເວັນເຮັດວຽກເຈົ້າຂອງແລ້ວເນາະ ເຮັດວຽກເຈົ້າຂອງແລ້ວ ກາງຄືນແລ້ວເພິ່ນໄປນະ ອາໄສຊ່ວງຟາດເຂົ້ານີ້ແຫຼະລົມສາວເພິ່ນວ່າ. ຄ່ຳມານີ້ກໍຕຽມກະບອງ ຕຽມຕະກຽງແລ້ວເນາະ ຍ່າງລັດທົ່ງໄປແລ້ວ ຟາດເຂົ້າຊ່ອຍຜູ້ສາວພີ່ນ້ອງເອີຍ. ຜູ້ສາວກໍຕົ້ມເປັດຕົ້ມໄກ່ໄວ້ຖ້າແລ້ວ ກຽມແລ້ວ ເຫຼົ້າຂາວເນາະ. ໄປແລ້ວກໍຟາດເຂົ້າໄປພ້ອມກໍລົມສາວໄປນຳ. ໂອ້ຍ ເພິ່ນເລົ່າໃຫ້ຟັງວ່າຫຼາຍຄູ່ໄດ໋ພີ່ນ້ອງເອີຍ ໄດ້ກັນນີ້ຍ້ອນໄປຟາດເຂົ້ານີ້ກໍ ໂອ້ ບໍ່ແມ່ນທຳມະດາພີ່ນ້ອງເອີຍ. ໄດ້ຜົວໄດ້ເມຍຍ້ອນໄດ້ຟາດເຂົ້ານີ້ນະ ບໍ່ແມ່ນທຳມະດາໄດ໋. ໂຢ ສະໄໝແຕ່ກີ້ເນາະ ເຮັດຫຍັງເນາະ ໄປລົມສາວກໍໄປ ກໍໄປຍາມນີ້ແຫຼະ ຍາມວຽກນີ້ແຫຼະ ເຂົາຈັ່ງໃຫ້ໄປເພິ່ນວ່າ. ຍາມມີວຽກເຂົາບໍ່ໃຫ້ໄປເດ້ເພິ່ນວ່າ ເຂົາກໍສະຫຼາດພວກເຂົາເນາະ ອາໄສຜູ້ບ່າວແລ້ວໄປຟາດເຂົ້າຊ່ອຍເດ້. ມັນພັດມ່ວນພີ່ນ້ອງ ສະໄໝແຕ່ກີ້ນະ ຂະໜາດສະໄໝຂ້ອຍກໍຍັງມ່ວນ ແລະ ກ່ອນໜ້າອີກ ສະໄໝພໍ່ສະໄໝແມ່ແຮງມ່ວນພີ່ນ້ອງເອີຍ ຂ້ອຍຄິດວ່ານະ ເນາະ. ເວົ້າແລ້ວກໍ ໂອ້ ຄິດຮອດເດ້ພີ່ນ້ອງເອີຍ ບັນຍາກາດເກົ່າໆນີ້ໄດ໋. ແຕ່ວ່າກໍເວລາຜ່ານໄປເນາະ ທຸກສິ່ງທຸກຢ່າງມັນກໍປ່ຽນໄປຕາມຍຸກຕາມສະໄໝແຫຼະພີ່ນ້ອງເນາະ. ສະໄໝນີ້ກໍຫາຍັງເບິ່ງຍາກແຫຼະ ຟາດເຂົ້ານີ້ ມື້ນີ້ເພິ່ນກໍມີແຕ່ປັ້ນເອົາເນາະ. ແຖວບ້ານເຂົາແຮງກະຕິກ ເຂດນາວາງນີ້ ໂອ້ຍ ບໍ່ໄດ້ປັ້ນເລີຍພີ່ນ້ອງ ເອົາລົດກ່ຽວກ່ຽວເລີຍ ກ່ຽວມາກະສອບໂຕ່ງເອົາເລີຍ ຂາຍເລີຍ ເພິ່ນຍັງເຮັດສະບາຍໄປເນາະ ເຂດນາວາງ. ໃຜທີ່ເກີດເປັນລູກຊາວໄຮ່ຊາວນາເນາະ ຫຼືວ່າເຄີຍເຮັດໄຮ່ເຮັດນານີ້ ຂ້ອຍຄິດວ່າໂຊກດີເດ້ພີ່ນ້ອງເອີຍ. ໄດ້ຈັ່ງວ່າໂຊກດີເນາະ ເອົ້າ ເວລາທີ່ໄປເອົາຜົວເອົາເມຍເນາະ ໄປຕົກຖືກຄອບຄົວໃດທີ່ເພິ່ນເຮັດໄຮ່ເຮັດນານີ້ນະ ມັນ ໂອ້ ໄດ້ປຽບເດ້ພີ່ນ້ອງ ຖືວ່າເຮົາໄດ້ປຽບ ຖືວ່າເຮົາບໍ່ຢ້ານເນາະ ບໍ່ໄດ້ຢ້ານ. ສ່ຳເຮັດໄຮ່ເຮັດນານີ້ ເຮົາເຄີຍເຮັດຢູ່ແລ້ວແມ່ນບໍ່? ເວລາພໍ່ເຖົ້າແມ່ເຖົ້າໃຊ້ເຮົາຫຍັງ ເຮົາເຮັດເປັນເບິດເນາະ. ຍົກຕົວຢ່າງຂ້ອຍນີ້ ເອົາ ຕົວຢ່າງຂ້ອຍເນາະ ເຄີຍເຮັດໄຮ່ເຮັດນາ ເຮັດ ກະຖືວ່າເປັນຫຼາຍແຫຼະ ເລື່ອງເຮັດໄຮ່ເຮັດນານີ້. ມາເອົາເມຍແລ້ວກະມາຖືກຄອບຄົວ ເພິ່ນກະເຮັດໄຮ່ເຮັດນາເນາະ ພໍ່ເຖົ້າແມ່ເຖົ້າເພິ່ນກະເປັນຄູເດ້ສະ ໄປຕື່ນມາເພິ່ນກະຈັນສຸກກໍໄປສອນໂຮງຮຽນເນາະ ເມຍກໍໄປຂາຍເຄື່ອງ ບາດນີ້ເຫຼືອແຕ່ຂ້ອຍແຫຼະເຮັດໄຮ່ເຮັດນານີ້. ເວລາພໍ່ເຖົ້າແມ່ເຖົ້າບອກວ່າ ໄປຄາດນາດຳໄຖນາເດີມື້ນີ້ເດີ ແມ່ຊິໄປໂຮງຮຽນເນາະ ຂ້ອຍກໍຈັດການເລີຍ ລຸຍເລີຍ ບໍ່ມີບັນຫາຫຍັງພີ່ນ້ອງ. ຄືອັນນີ້ແຫຼະ ມາຟາດເຂົ້ານີ້ແຫຼະ ເພິ່ນກໍບອກວ່າ ຟາດເຂົ້າເດີລູກເອີຍ ຢາກກິນເຂົ້າໃໝ່ເດ້ ຈັ່ງຊີ້ນະ. ຂ້ອຍກໍ ໂດຍ ໂດຍ ແມ່ ບໍ່ມີບັນຫາ ຈັດການເລີຍເນາະພີ່ນ້ອງເນາະ ເພາະວ່າເຮົາບໍ່ຢ້ານຢູ່ແລ້ວຂອງສ່ຳນີ້ນະ ເພາະວ່າເຮົາເຄີຍເຮັດມາເນາະ. ເວລາເພິ່ນບອກຫຍັງມາ ເຮົາເຮັດໄດ້ເບິດພີ່ນ້ອງ. ນີ້ແຫຼະ ມັນຄືຂໍ້ໄດ້ປຽບພີ່ນ້ອງເອີຍ. ສຳລັບໃຜທີ່ບໍ່ເປັນເນາະ ກະເບິ່ງໄວ້ ໃຜທີ່ບໍ່ເຄີຍເຫັນກະເບິ່ງໄວ້ພີ່ນ້ອງເອີຍ. ສະໄໝນີ້ນະ ມັນຫາເບິ່ງບໍ່ຢາກ ບໍ່ມີແຫຼະພີ່ນ້ອງເອີຍ ຍາກທີ່ສຸດໃດ໋ ຊິໄດ້ເຫັນບັນຍາກາດແບບນີ້ນະ. ຂ້ອຍກະເຫັນແລ້ວກະຄິດຢາກຖ່າຍຄລິບໄວ້ເລີຍພີ່ນ້ອງເອີຍ ຄິດຢາກເກັບໄວ້ເປັນທີ່ລະລຶກເນາະ ເພາະວ່າບໍ່ຮູ້ວ່າຕໍ່ໄປນີ້ຊິໄດ້ເຮັດຫຼືບໍ່ແບບນີ້ນະພີ່ນ້ອງ. ຂ້ອຍກໍເລີຍຖືໂອກາດນີ້ຖ່າຍຄລິບເກັບໄວ້ເນາະພີ່ນ້ອງເນາະ. ບັດນີ້ຕໍ່ໄປເຮົາມາເບິ່ງ ຜົນງານຂອງເຮົາເນາະພີ່ນ້ອງເນາະ ມື້ນີ້ນະເຮົາຟາດໄດ້ຫຼາຍສ່ຳໃດເນາະ. ໄປ ໄປເບິ່ງເລີຍພີ່ນ້ອງ ໄປ. ໂອ້ ຜົນງານເຮົາພີ່ນ້ອງ ເບິ່ງໆ ຜົນງານເຮົາ ເບິ່ງໆ ມື້ນີ້ເຫັນບໍ່ ຄົນດຽວ ກອງຖ້ວມຫົວ ພຸ້ນ ເບິ່ງ ແໝ ມັນບໍ່ແມ່ນທຳມະດາເດ້ພີ່ນ້ອງເອີຍ. ສົມໃຈພຸ້ນແຫຼະພີ່ນ້ອງເອີຍ ຂ້ອຍຄິດຢາກຟາດເຂົ້າຕັ້ງແຕ່ກ່ອນດຳນາພີ່ນ້ອງ ຄິດວ່າມື້ໃດກ່ຽວເຂົ້າແລ້ວຕ້ອງຟາດໃຫ້ໄດ້ພີ່ນ້ອງ. ມື້ນີ້ທີ່ລໍຄອຍກັບມາຮອດພີ່ນ້ອງເອີຍ ເພາະວ່າຊ່ອງເຮົາມັນກໍກ່ຽວກັບວິຖີຊີວິດແບບບ້ານໆແດ່ນະພີ່ນ້ອງ ຄັນບໍ່ຟາດເຂົ້າມັນກໍບໍ່ຄົບອົງປະກອບເນາະພີ່ນ້ອງເນາະ. ສຳລັບໃຜທີ່ເຄີຍສຳຜັດບັນຍາກາດແບບນີ້ ຫຼືວ່າເຄີຍຟາດເຂົ້າແບບນີ້ພີ່ນ້ອງ ກໍມາຄອມເມັນໄດ້ເນາະ. ໃຜທີ່ຖືກໃຈຄລິບນີ້ກໍຢ່າລືມກົດຕິດຕາມ ກົດໄລ້ ກົດແຊໃຫ້ເຮົາເດີ້ ເຮົາກໍຈະໄດ້ມີກຳລັງໃຈເຮັດຄລິບໃໝ່ໆອອກມາເລື້ອຍໆເນາະ. ສຳລັບຄລິບນີ້ຂໍອະນຸຍາດກ່າວຄຳວ່າ ສະບາຍດີ.